ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 24 ມິຖຸນາ 2026. ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມມໍລະສຸມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນເອົ້າຢູ່ຕື່ມອີກ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 31 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 28 ອົງສາ. ແຂວງຊຽງຂວາງ ອຸນຫະພູມສະເລ່ຍລະຫວ່າງ 21 ຫາ 27 ອົງສາ. ແຂວງອຸດົມໄຊ ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ. ແຂວງຫຼວງນ້ຳທາ ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ. ແຂວງຫຼວງພະບາງ ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງໄຊຍະບູລີ ອຸນຫະພູມສະເລ່ຍລະຫວ່າງ 25 ຫາ 34 ອົງສາ. ສຳລັບນະຄອນຫຼວງວຽງຈັນ ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ. ແຂວງບໍລິຄຳໄຊ ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ. ແຂວງຄຳມ່ວນ ມີລົມແຮງ, ຄວາມໄວລົມ 4 ແມັດຕໍ່ວິນາທີ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ. ແຂວງສະຫວັນນະເຂດ ມີລົມພັດແຮງ, ຄວາມໄວລົມ 5 ແມັດຕໍ່ວິນາທີ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ອຸນຫະພູມສະເລ່ຍລະຫວ່າງ 18 ຫາ 36 ອົງສາ. ແຂວງສາລະວັນ ອຸນຫະພູມສະເລ່ຍລະຫວ່າງ 27 ຫາ 36 ອົງສາ. ແຂວງເຊກອງ ອຸນຫະພູມສະເລ່ຍລະຫວ່າງ 21 ຫາ 35 ອົງສາ. ແຂວງອັດຕະປື ອຸນຫະພູມສະເລ່ຍລະຫວ່າງ 27 ຫາ 37 ອົງສາ.